ສະບາຍດີ ແລະ ຍິນດີຕ້ອນຮັບສູ່ຊຸດການສຶກສານີ້ທີ່ມີຊື່ວ່າ ຍິນດີຕ້ອນຮັບສູ່ Medicare. ໂຄງການນີ້ແມ່ນນຳສະເໜີໂດຍພະແນກບໍລິການສຸຂະພາບປະຈຳ WI ເຊິ່ງດຳເນີນໂຄງການຊ່ວຍເຫຼືອດ້ານການປະກັນສຸຂະພາບຂອງລັດ Wisconsin ຫຼື SHIP ເຊິ່ງເປັນການບໍລິການສາທາລະນະໃນທ້ອງຖິ່ນສຳລັບຄົນທີ່ມີ Medicare. ທຸກໆລັດລ້ວນມີໂຄງການ SHIP ໃນ Wisconsin. ທ່ານສາມາດຂໍຄວາມຊ່ວຍເຫຼືອແບບບໍ່ເສຍຄ່າ ແລະ ບໍ່ມີຄວາມລຳອຽງກັບ Medicare ໄດ້ ຈາກບັນດາທີ່ປຶກສາ SHIP ໃນທ້ອງຖິ່ນ ຫຼື ໜຶ່ງໃນບັນດາສາຍດ່ວນທີ່ບໍ່ເສຍຄ່າຂອງພວກເຮົາ. ທ່ານສາມາດດາວໂຫຼດສະໄລຂອງການນຳສະເໜີນີ້ໄດ້ໂດຍການກົດໃສ່ລິ້ງເຊື່ອມຕໍ່ໃຫ້ຄຳອະທິບາຍຂອງວິດີໂອໃນ YouTube ຫຼື ເຂົ້າໄປທີ່ ໂຄງການນີ້ແມ່ນໄດ້ຮັບການສະໜັບສະໜູນໂດຍການຊ່ວຍເຫຼືອລ້າຈາກອົງການຄຸ້ມຄອງການດຳລົງຊີວິດຂອງຊຸມຊົນຂອງລັດຖະບານກາງ. ໂຄງການນີ້ຈະໃຫ້ພາບລວມກ່ຽວກັບ Medicare ແລະ ແບ່ງອອກເປັນຫົກພາກ. ທ່ານສາມາດຊອກຫາຂໍ້ມູນນີ້ແບບລາຍລະອຽດຫຼາຍຂຶ້ນໄດ້ໃນປຶ້ມຄູ່ມື Medicare ຂອງທ່ານ, ເຊິ່ງຈະຖືກສົ່ງໄປຫາບຸກຄົນທີ່ມີ Medicare ແລະ ຍັງສາມາດຊອກຫາໄດ້ຢູ່ໃນເວັບໄຊ Medicare ອີກດ້ວຍ. ເພື່ອໃຫ້ເຂົ້າໃຈໄດ້ງ່າຍຂຶ້ນ, ພວກເຮົາຂໍຊຸກຍູ້ໃຫ້ທ່ານເບິ່ງພາກຕ່າງໆຂອງຊຸດເອກະສານນີ້ຕາມລຳດັບ. ຍິນດີຕ້ອນຮັບສູ່ພາກທີ 5 ຂອງຊຸດຂໍ້ມູນໃຫ້ຄວາມຮູ້ນີ້. ໃນພາກນີ້, ທ່ານຈະໄດ້ຮຽນຮູ້ກ່ຽວກັບການຄຸ້ມຄອງຢາຕາມໃບສັ່ງແພດ, ລວມທັງ Medicare ພາກ D ແລະ Senior ຂອງ Wisconsin ພ້ອມທັງໄລຍະເວລາການເປີດລົງທະບຽນປະຈຳປີຂອງ Medicare. ຢ່າລືມວ່າ ການໄດ້ຮັບການຄຸ້ມຄອງຢາຕາມໃບສັ່ງແພດຂອງ Medicare ພາກ D ແມ່ນມີຢູ່ສອງຊ່ອງທາງ ຄື ບໍ່ວ່າຈະຜ່ານແຜນພາກ D ພຽງແຜນດຽວ ຫຼື ຜ່ານແຜນ Medicare Advantage ທີ່ລວມມີການຄຸ້ມຄອງຢາ ແລະ ຢ່າລືມກ່ຽວກັບໂຄງການຊ່ວຍເຫຼືອດ້ານຢາຕາມໃບສັ່ງແພດຂອງ Wisconsin ທີ່ເອີ້ນວ່າ Senior Care ເຊິ່ງພວກເຮົາຈະເວົ້າເຖິງປະເດັນນັ້ນໃນອີກ 2-3 ນາທີ. Medicare ພາກ D ແມ່ນການຄຸ້ມຄອງຢາຕາມໃບສັ່ງຂອງ Medicare. ຖ້າທ່ານເລືອກ Medicare ດັ້ງເດີມ ແລະ ທ່ານຕ້ອງການການຄຸ້ມຄອງຢາຕາມໃບສັ່ງແພດ, ທ່ານຕ້ອງເລືອກ ແລະ ເຂົ້າຮ່ວມແຜນຢາຕາມໃບສັ່ງແພດຂອງ Medicare. ປົກກະຕິແລ້ວ, ທ່ານຈະໄດ້ຈ່າຍເບ້ຍປະກັນໄພລາຍເດືອນ. ແຜນເຫຼົ່ານີ້ແມ່ນດຳເນີນງານໂດຍບໍລິສັດເອກະຊົນທີ່ເຮັດສັນຍາກັບ Medicare. ອີກເທື່ອໜຶ່ງ, ການຄຸ້ມຄອງຂອງພາກ D ແມ່ນສະໜອງໃຫ້ຜ່ານແຜນຢາຕາມໃບສັ່ງແພດ PDP ຂອງ Medicare ແລະ ຜ່ານແຜນ Medicare Advantage ທີ່ມີການຄຸ້ມຄອງຢາຕາມໃບສັ່ງແພດ. ມີບາງເວລາທີ່ທ່ານສາມາດລົງທະບຽນໃນແຜນພາກ D ໄດ້ ເຊັ່ນ ໂອກາດຄັ້ງທຳອິດຂອງທ່ານຈະລົງທະບຽນແມ່ນໄລຍະເວລາການລົງທະບຽນເບື້ອງຕົ້ນຂອງທ່ານ. ໄລຍະເວລານີ້ເລີ່ມຕົ້ນເມື່ອ 3 ເດືອນກ່ອນທີ່ທ່ານຈະເລີ່ມເຂົ້າ Medicare ແລະ ລວມທັງເດືອນທີ່ທ່ານເລີ່ມເຂົ້າ Medicare ແລະ 3 ເດືອນຫຼັງຈາກເລີ່ມເຂົ້າ Medicare ແລ້ວ. ນອກຈາກນີ້ກໍຍັງມີໄລຍະເວລາການເປີດລົງທະບຽນປະຈຳປີອີກດ້ວຍ, ເຊິ່ງເລີ່ມຕັ້ງແຕ່ວັນທີ 15 ຕຸລາ ຫາວັນທີ 7 ທັນວາໃນແຕ່ລະປີ. ສຳລັບການຄຸ້ມຄອງທີ່ເລີ່ມຕັ້ງແຕ່ວັນທີ 1 ມັງກອນໃນປີຖັດໄປ ແລະ ສຳລັບບຸກຄົນທີ່ໄດ້ລົງທະບຽນເຂົ້າໃນແຜນ Medicare Advantage ເປັນທີ່ຮຽບຮ້ອຍແລ້ວ, ແມ່ນຈະມີໄລຍະເວລາການເປີດລົງທະບຽນແຜນ Medicare Advantage ຕັ້ງແຕ່ວັນທີ 1 ມັງກອນ ຫາວັນທີ 31 ມີນາອີກເທື່ອໜຶ່ງ. ນີ້ແມ່ນສຳລັບບຸກຄົນທີ່ລົງທະບຽນເຂົ້າໃນແຜນ MA ເປັນທີ່ຮຽບຮ້ອຍແລ້ວເທົ່ານັ້ນ. ນອກຈາກນັ້ນກໍຍັງມີໄລຍະເວລາການລົງທະບຽນພິເສດອີກດ້ວຍ. ໃນບາງສະຖານະການ ເຊັ່ນ ການຍ້າຍອອກຈາກພື້ນທີ່ບໍລິການຂອງແຜນການຂອງທ່ານ, ທ່ານອາດຈະມີສິດໄດ້ຮັບໄລຍະເວລາການລົງທະບຽນພິເສດທີ່ຈະຊ່ວຍໃຫ້ທ່ານສາມາດປ່ຽນແປງການຄຸ້ມຄອງຢາຕາມໃບສັ່ງແພດຂອງ Medicare ຢູ່ນອກໄລຍະເວລາການລົງທະບຽນອື່ນໆໄດ້. ຄ່າໃຊ້ຈ່າຍສຳລັບແຜນຕ່າງໆຂອງ Medicare Part D ປະກອບດ້ວຍເບ້ຍປະກັນໄພຈຳນວນທີ່ເປັນຄວາມຮັບຜິດຊອບສ່ວນທຳອິດ ແລະ ການຈ່າຍຮ່ວມ ຫຼື ການປະກັນໄພຮ່ວມ. ຄ່າໃຊ້ຈ່າຍແມ່ນແຕກຕ່າງກັນໄປຕາມແຜນ ແລະ ມີການປ່ຽນແປງທຸກໆປີ. ແຜນຕ່າງໆຂອງພາກ D ສາມາດມີຈຳນວນທີ່ເປັນຄວາມຮັບຜິດຊອບສ່ວນທຳອິດໄດ້. ແຜນຈຳນວນໜຶ່ງອາດຈະບໍ່ມີຈຳນວນທີ່ເປັນຄວາມຮັບຜິດຊອບສ່ວນທຳອິດ ຫຼື ອາດຈະມີຈຳນວນທີ່ເປັນຄວາມຮັບຜິດຊອບສ່ວນທຳອິດຕ່ຳກວ່າ. ການຈ່າຍຮ່ວມ ຫຼື ປະກັນໄພຮ່ວມ ແມ່ນແຕກຕ່າງກັນຕໍ່ຢາ, ຕໍ່ແຜນ, ຕໍ່ຮ້ານຂາຍຢາ. ດັ່ງນັ້ນ, ຄ່າໃຊ້ຈ່າຍຂອງທ່ານໃນການຄຸ້ມຄອງຢາຕາມໃບສັ່ງແພດຈະຂຶ້ນກັບແຜນທີ່ທ່ານເລືອກ, ຢາຕາມໃບສັ່ງແພດທີ່ທ່ານໃຊ້, ບໍ່ວ່າທ່ານຈະໄປຊື້ຕາມຮ້ານຂາຍຢາໃນເຄືອຂອງແຜນຂອງທ່ານຫຼືບໍ່, ແລະ ບໍ່ວ່າທ່ານຈະໄດ້ຮັບການຊ່ວຍເຫຼືອພິເສດເພື່ອຈ່າຍຄ່າຢາຂອງທ່ານຫຼືບໍ່. ພວກເຮົາຈະເວົ້າກ່ຽວກັບວິທີການຊອກຫາ ແລະ ປຽບທຽບແຜນຕ່າງໆໃນອີກ 2-3 ນາທີ. ກະລຸນາຊາບວ່າຜູ້ມີລາຍໄດ້ສູງກວ່າອາດຈະໄດ້ຈ່າຍເບ້ຍປະກັນໄພລາຍເດືອນໂດຍອີງຕາມລະດັບລາຍຮັບຂອງເຂົາເຈົ້າທີ່ລາຍງານໃນການຍື່ນເສຍພາສີອາກອນຂອງເຂົາເຈົ້າ. ນີ້ມີຜົນບັງຄັບໃຊ້ສະເພາະພຽງແຕ່ປະມານ 5% ຂອງບຸກຄົນທີ່ມີ Medicare. ຄ່າໃຊ້ຈ່າຍແມ່ນມີການປ່ຽນແປງໃນທຸກໆປີ. ເພື່ອເບິ່ງຄ່າໃຊ້ຈ່າຍໃນປັດຈຸບັນພາຍໃຕ້ພາກ D ໃຫ້ປຽບທຽບແຜນຕ່າງໆໄດ້ທີ່ເວັບໄຊ Medicare. ການປັບໝາຍການລົງທະບຽນຊັກຊ້າໃນພາກ D ແມ່ນສິ່ງທີ່ທ່ານຕ້ອງໄດ້ຫຼີກເວັ້ນ. ຖ້າທ່ານບໍ່ລົງທະບຽນເຂົ້າພາກ D ໃນຊ່ວງໄລຍະເວລາການລົງທະບຽນເບື້ອງຕົ້ນຂອງທ່ານ ແລະ ທ່ານບໍ່ມີການຄຸ້ມຄອງຢາທີ່ໜ້າເຊື່ອຖືໄດ້ອື່ນໆ, ທ່ານອາດຈະຖືກປັບໝາຍລົງທະບຽນຊັກຊ້າ. ການປັບໝາຍແມ່ນ 1% ຂອງເບ້ຍປະກັນໄພລາຍເດືອນແຫ່ງຊາດໂດຍສະເລ່ຍສຳລັບທຸກໆເດືອນທີ່ທ່ານລົງທະບຽນຊັກຊ້າ ແລະ ຄ່າປັບໝາຍຈະຖືກບວກເພີ່ມໃສ່ເບ້ຍປະກັນໄພລາຍເດືອນ. ຖ້າຫາກເມື່ອທ່ານລົງທະບຽນເຂົ້າໃນແຜນພາກ D ແລະ ຈະສືບຕໍ່ຕາບໃດທີ່ທ່ານລົງທະບຽນ. ການຄຸ້ມຄອງທີ່ໜ້າເຊື່ອຖືໄດ້ແມ່ນການຄຸ້ມຄອງຢາຕາມໃບສັ່ງແພດອື່ນໆທີ່ຄາດວ່າຈະຈ່າຍໂດຍສະເລ່ຍຢ່າງໜ້ອຍເທົ່າກັບການຄຸ້ມຄອງໃນພາກ D ແບບມາດຕະຖານຂອງ Medicare. ການຄຸ້ມຄອງຢາສຳລັບນັກຮົບເກົ່າ ແລະ Senior Care ຂອງ WI ແມ່ນຖືວ່າເປັນການຄຸ້ມຄອງທີ່ໜ້າເຊື່ອຖືໄດ້. ນອກຈາກນັ້ນ, ການຄຸ້ມຄອງຂອງນາຍຈ້າງບາງປະເພດກໍຍັງຖືວ່າເປັນການຄຸ້ມຄອງທີ່ໜ້າເຊື່ອຖືອີກດ້ວຍ, ແຕ່ມັນແມ່ນຄວາມສຳຄັນທີ່ຈະຕ້ອງຖາມ. ຮູບພາບນີ້ສະຫຼຸບເຖິງຊ່ວງໄລຍະການຄຸ້ມຄອງຕ່າງໆຂອງ Medicare ພາກ D. ຈຳນວນເຫຼົ່ານີ້ມີການປ່ຽນແປງໃນແຕ່ລະປີ. ຖ້າແຜນຂອງທ່ານມີຈຳນວນທີ່ເປັນຄວາມຮັບຜິດຊອບສ່ວນທຳອິດ, ທ່ານຈະໄດ້ຈ່າຍຄ່າຢາທັງໝົດຂອງທ່ານຈົນກວ່າທ່ານຈະຈ່າຍຄົບຈຳນວນທີ່ເປັນຄວາມຮັບຜິດຊອບສ່ວນທຳອິດ. ໃນຊ່ວງໄລຍະການຄຸ້ມຄອງເບື້ອງຕົ້ນຂອງທ່ານ, ທ່ານຈະໄດ້ຈ່າຍການຈ່າຍຮ່ວມ ຫຼື ປະກັນໄພຮ່ວມສຳລັບຢາຂອງທ່ານ, ເຊິ່ງຈະບໍ່ເກີນ 25% ຂອງຄ່າໃຊ້ຈ່າຍຂອງຢາ ຫຼື ໂຄງສ້າງຊັ້ນທຽບເທົ່າຕົວຈິງ. ແຜນບາງອັນອາດມີຢາທົ່ວໄປໃນລາຄາຕ່ຳທີ່ມີຄ່າຈ່າຍຮ່ວມຕ່ຳຫຼາຍໃນຊ່ວງໄລຍະເວລາການຄຸ້ມຄອງເບື້ອງຕົ້ນນີ້. ຖ້າຄ່າໃຊ້ຈ່າຍຢາທັງໝົດຂອງທ່ານຮອດຂີດຈຳກັດທີ່ກຳນົດໄວ້ແລ້ວ, ຈຳນວນເງິນຈະມີການປ່ຽນແປງໃນແຕ່ລະປີ. ທ່ານຈະບັນລຸໄດ້ຊ່ອງວ່າງໃນການຄຸ້ມຄອງ. ຄ່າຢາທັງໝົດແມ່ນລວມທັງຈຳນວນທີ່ທ່ານຈ່າຍ ແລະ ຈຳນວນໃນແຜນຈ່າຍໃຫ້ກັບຢາຂອງທ່ານ. ຖ້າຄ່າຢາຕ້ອງໄດ້ຈົກຖອນມາຈາກທັງໝົດຂອງທ່ານ ຮອດຂີດຈຳກັດທີ່ກຳນົດໄວ້. ຈຳນວນເງິນມີການປ່ຽນແປງໃນແຕ່ລະປີ. ເມື່ອຮອດໄລຍະເວລາການຄຸ້ມຄອງໄພພິບັດ ແລະ ທ່ານຈະໄດ້ຈ່າຍ 0 ໂດລາສຳລັບຢາທັງໝົດຈົນຮອດທ້າຍປີ. ຄ່າຈ່າຍຮ່ວມສຳລັບຢາອິນຊູລິນທີ່ໄດ້ຮັບການຄຸ້ມຄອງແມ່ນຈຳກັດສຳລັບປະລິມານຢາ 1 ເດືອນ. ຄ່າໃຊ້ຈ່າຍແມ່ນມີການປ່ຽນແປງໃນທຸກໆປີ. ເພື່ອເບິ່ງຄ່າໃຊ້ຈ່າຍໃນປັດຈຸບັນພາຍໃຕ້ Part D ກະລຸນາເຂົ້າໄປທີ່ເວັບໄຊ ຫຼື ປຽບທຽບແຜນຕ່າງໆໄດ້ຢູ່ໃນເວັບໄຊ Medicare. ແຜນ Medicare Part D ຄຸ້ມຄອງຢາທີ່ມີໃບສັ່ງແພດ, ແຕ່ບໍ່ແມ່ນຢາທັງໝົດຈະໄດ້ຮັບການຄຸ້ມຄອງຈາກແຜນທັງໝົດ. ແຜນ Part D ຄຸ້ມຄອງຢາທີ່ລວມຢູ່ໃນສູດຂອງແຜນຂອງຕົນເອງ ຫຼື ລາຍຊື່ຢາທີ່ໄດ້ຮັບການຄຸ້ມຄອງ. ແຜນ Part D ຄຸ້ມຄອງຢາອິນຊູລິນ ແລະ ເຂັມ ແລະ ສະເລັງສັກຢາສຳລັບການໃຫ້ຢາອິນຊູລິນ. ຢາຕ້ອງເປັນຢາທີ່ໃຊ້ຕາມໃບສັ່ງແພດເພື່ອໃຫ້ໄດ້ຮັບການຄຸ້ມຄອງ. ກົດໝາຍຍົກເວັ້ນຢາບາງຊະນິດອອກຈາກການຄຸ້ມຄອງພາຍໃຕ້ Part D. ລາຍການຕໍ່ໄປນີ້ບໍ່ໄດ້ຮັບການຄຸ້ມຄອງຈາກ Medicare Part D: ຢາທີ່ບໍ່ໄດ້ຢູ່ໃນສູດຂອງແຜນ, ຢາທີ່ບໍ່ມີໃບສັ່ງແພດ, ຢາທີ່ຫາຊື້ໄດ້ຕາມຮ້ານຂາຍຢາ, ຢາທີ່ບໍ່ໄດ້ຮັບການອະນຸມັດໂດຍອົງການຄຸ້ມຄອງຢາຂອງລັດຖະບານກາງ FDA, ວິຕາມິນ ຫຼື ແຮ່ທາດ, ຢາແກ້ໄອ, ຢາສຳລັບການເພີ່ມສະມັດຖະພາບທາງເພດ ແລະ ຢາສຳລັບຄວາມສວຍງາມ ໄດ້ແກ່ ຢາຫຼຸດນ້ຳໜັກ ຫຼື ຢາເພີ່ມນ້ຳໜັກ ຫຼື ຢາແກ້ຜົມຫຼົ່ນ. ນອກຈາກນັ້ນ, ກະລຸນາຊາບວ່າການໃຊ້ຢາຕາມໃບສັ່ງແພດນອກສະຫຼາກແມ່ນບໍ່ໄດ້ຮັບການຄຸ້ມຄອງຈາກ Part D. ຕົວຢ່າງ, ຖ້າທ່ານໝໍສັ່ງຢາສຳລັບພະຍາດໃດໜຶ່ງ, ແຕ່ FDA ບໍ່ອະນຸມັດໃຫ້ໃຊ້ຢາຊະນິດນັ້ນສຳລັບຢານັ້ນແລ້ວ, ຢາກໍຈະບໍ່ໄດ້ຮັບການຄຸ້ມຄອງ, ເຖິງແມ່ນວ່າມັນຈະຢູ່ໃນສູດຂອງແຜນເພື່ອໃຊ້ກັບພະຍາດອື່ນໆກໍຕາມ. ອີກທາງເລືອກໜຶ່ງສຳລັບການຄຸ້ມຄອງຢາຕາມໃບສັ່ງແພດ ແມ່ນໂຄງການຊ່ວຍເຫຼືອດ້ານຢາຕາມໃບສັ່ງແພດຂອງ Wisconsin ທີ່ເອີ້ນວ່າ Senior Care. ໂຄງການນີ້ແມ່ນໃຫ້ຊາວ Wisconsin ທີ່ມີອາຍຸ 65 ປີຂຶ້ນໄປ ທີ່ເປັນພົນລະເມືອງຂອງສະຫະລັດ ຫຼື ມີສະຖານະຄົນເຂົ້າເມືອງທີ່ມີເງື່ອນໄຂ, ບໍ່ມີເບ້ຍປະກັນໄພລາຍເດືອນ, ພຽງແຕ່ເສຍຄ່າທຳນຽມການສະໝັກປະຈຳປີ 30 ໂດລາ. Senior Care ຖືວ່າເປັນການຄຸ້ມຄອງຢາຕາມໃບສັ່ງແພດທີ່ເຊື່ອຖືໄດ້. ລາຍຮັບປະຈຳປີຂອງທ່ານຈະກຳນົດລະດັບການຄຸ້ມຄອງຂອງ Senior Care ຂອງທ່ານ. ຄົນທີ່ມີລາຍໄດ້ຕ່ຳຢູ່ທີ່ Senior Care ລະດັບ 1 ບໍ່ມີຈຳນວນທີ່ເປັນຄວາມຮັບຜິດຊອບສ່ວນທຳອິດສຳລັບໃບສັ່ງຢາຂອງເຂົາເຈົ້າ ແລະ ເຂົາເຈົ້າຈະໄດ້ຈ່າຍການຈ່າຍຮ່ວມຈຳນວນ 5 ໂດລາສຳລັບຢາທົ່ວໄປ ແລະ 15 ໂດລາສຳລັບຢາທີ່ມີຍີ່ຫໍ້. ສຳລັບຂໍ້ມູນເພີ່ມເຕີມ ຫຼື ສຳລັບຂໍ້ຮ້ອງຂໍ ຂໍສະໝັກ ໃຫ້ຕິດຕໍ່ຫາ Senior Care ທາງອອນລາຍ ຫຼື ໂທຫາທີ່ເບີ 1800 657 2038. ໄລຍະເວລາການເປີດລົງທະບຽນປະຈຳປີສຳລັບແຜນ Part D ແລະ Medicare Advantage ແມ່ນເປີດຕັ້ງແຕ່ວັນທີ 15 ຕຸລາ ຫາວັນທີ 7 ທັນວາໃນແຕ່ລະປີ. ແຜນເຫຼົ່ານີ້ມີສັນຍາ 1 ປີ ທີ່ມີຜົນສັກສິດແຕ່ວັນທີ 1 ມັງກອນ ຫາວັນທີ 31 ທັນວາ. ແຜນຕ່າງໆສາມາດປ່ຽນແປງລາຍລະອຽດແຜນຂອງຕົນໄດ້ໃນແຕ່ລະປີ. ແຜນເຫຼົ່ານັ້ນຈຳເປັນຕ້ອງໄດ້ສົ່ງແຈ້ງການກ່ຽວກັບການປ່ຽນແປງໃຫ້ທ່ານໃນແຕ່ລະປີຂອງທ້າຍເດືອນກັນຍາ. ໃຊ້ໄລຍະເວລາການເປີດລົງທະບຽນປະຈຳປີເພື່ອທົບທວນແຜນທີ່ທ່ານມີແຜນຈະເຂົ້າຮ່ວມ ແລະ ປຽບທຽບມັນກັບແຜນອື່ນໆທີ່ມີຢູ່ ແລະ ເຮັດໃຫ້ແນ່ໃຈວ່າທ່ານຈະມີການຄຸ້ມຄອງທີ່ເໝາະສົມໃນປີໃໝ່. ຖ້າທ່ານຈະລົງທະບຽນເຂົ້າໃນແຜນໃໝ່, ການຄຸ້ມຄອງໃໝ່ຂອງທ່ານຈະເລີ່ມໃນວັນທີ 1 ມັງກອນນີ້. ວິທີທີ່ດີທີ່ສຸດໃນການຊອກຫາ ແລະ ປຽບທຽບແຜນຕ່າງໆ ແມ່ນການໃຊ້ເຄື່ອງມືການປຽບທຽບແຜນທີ່ເອີ້ນວ່າ Plan Finder ຢູ່ໃນເວັບໄຊຂອງ Medicare. ສຳລັບການຊ່ວຍເຫຼືອກ່ຽວກັບຄຳຖາມຂອງ Medicare ຫຼື ການປຽບທຽບແຜນຕ່າງໆ, ທ່ານສາມາດໂທຫາ Medicare ໂດຍກົງທີ່ເບີ 1800 633 4227. ນອກຈາກນັ້ນ, ທ່ານກໍຍັງສາມາດຂໍຄວາມຊ່ວຍເຫຼືອຈາກສາຍໃຫ້ຄວາມຊ່ວຍເຫຼືອຂອງ SHIP Medicare ຂອງ WI ໄດ້ອີກດ້ວຍທີ່ເບີ 1800 242 1060 ຫຼື ຈາກທີ່ປຶກສາຂອງໂຄງການ SHIP ໃນທ້ອງຖິ່ນຂອງທ່ານ. ທ່ານສາມາດຊອກທີ່ປຶກສາໂຄງການ SHIP ໃນທ້ອງຖິ່ນຂອງທ່ານໄດ້ ໂດຍການຕິດຕໍ່ຫາສູນຊັບພະຍາກອນສຳລັບຜູ້ສູງອາຍຸ ແລະ ຄົນພິການ ປະຈຳເຄົາເຕີຂອງທ່ານ ຫຼື ໂດຍການໂທຫາເບີຂອງໂຄງການ SHIP. ຖ້າທ່ານສະດວກນຳໃຊ້ຄອມພິວເຕີ, ກະລຸນາເຂົ້າໄປທີ່ Medicare ແລ້ວກົດຊອກຫາແຜນສຸຂະພາບ ແລະ ຢາ. ເຄື່ອງມືນີ້ຈະນຳທ່ານໄປຍັງເຄື່ອງມືການປຽບທຽບແຜນຂອງ Medicare ທີ່ຮູ້ຈັກກັນໃນນາມ Plan Finder. Plan Finder ຈະນຳພາທ່ານຜ່ານຂັ້ນຕອນຕ່າງໆ ເພື່ອຊອກຫາ ແລະ ປຽບທຽບແຜນຕ່າງໆ, ການປ້ອນຂໍ້ມູນຢາສະເພາະຂອງທ່ານ, ຮ້ານຂາຍຢາທີ່ທ່ານມັກ ແລະ ລະຫັດໄປສະນີຂອງທ່ານ. ທ່ານສາມາດໄດ້ຮັບການປະເມີນຄ່າໃຊ້ຈ່າຍຈຳນວນປະຈຳປີຂອງທ່ານກັບແຕ່ລະແຜນທີ່ມີຢູ່ໃນພື້ນທີ່ຂອງທ່ານ. ທ່ານສາມາດລົງທະບຽນເຂົ້າໃນແຜນໃດໜຶ່ງທາງອອນລາຍໄດ້ ໂດຍຜ່ານ Plan Finder ຂອງ Medicare ຫຼື ໂດຍການໂທຫາ Medicare ຫຼື ທ່ານສາມາດຕິດຕໍ່ກັບແຜນໂດຍກົງໄດ້. ທ່ານສາມາດຊອກຫາຂໍ້ມູນຕິດຕໍ່ຂອງແຜນໄດ້ຢູ່ທີ່ Plan Finder ຂອງ Medicare. ອີກເທື່ອໜຶ່ງ, ຖ້າທ່ານບໍ່ມີຄອມພິວເຕີໃຊ້ ຫຼື ຖ້າທ່ານຕ້ອງການຄວາມຊ່ວຍເຫຼືອໃນການຄົ້ນຫາ ຫຼື ປຽບທຽບແຜນຕ່າງໆ, ຢ່າລືມໂທຫາໃນບັນດາແຫຼ່ງຊັບພະຍາກອນທີ່ລະບຸໄວ້ຢູ່ໃນສະໄລສຸດທ້າຍ. ນີ້ເປັນການສະຫຼຸບພາກທີ 1 ຂອງໂຄງການ. ຍິນດີຕ້ອນຮັບສູ່ Medicare. ຂ້າພະເຈົ້າຫວັງວ່າຂໍ້ມູນນີ້ຈະເປັນປະໂຫຍດແກ່ທ່ານ. ພາກຕໍ່ໄປໃນຊຸດນີ້ຈະເວົ້າກ່ຽວກັບພື້ນຖານ Medicare ລວມທັງ Medicare ພາກ A ແລະ B. ການນຳສະເໜີນີ້ແມ່ນນຳມາໃຫ້ທ່ານໂດຍໂຄງການຊ່ວຍເຫຼືອດ້ານການປະກັນສຸຂະພາບຂອງລັດ Wisconsin ຫຼື SHIP, ການບໍລິການສາທາລະນະໃນທ້ອງຖິ່ນທີ່ໃຫ້ການຊ່ວຍເຫຼືອທີ່ບໍ່ເສຍຄ່າ ແລະ ບໍ່ມີຄວາມລຳອຽງແກ່ບຸກຄົນທີ່ມີ Medicare. ຖ້າທ່ານມີຄຳຖາມກ່ຽວກັບ Medicare, ກະລຸນາໂທຫາບັນດາສາຍດ່ວນແບບບໍ່ເສຍຄ່າໃດໜຶ່ງຂອງພວກເຮົາ ຫຼື ຕິດຕໍ່ກັບທີ່ປຶກສາ Medicare ຂອງໂຄງການ SHIP ໃນທ້ອງຖິ່ນໄດ້ເລີຍ. ທ່ານບໍ່ຈຳເປັນຕ້ອງໄປຄົນດຽວ.